ສະບາຍດີພີ່ນ້ອງ, ຕອນນີ້ແຄມຝັ່ງຂອງໃນຕອນທ່ຽງ ເປັນຝັ່ງຂອງ ມື້ນີ້ນ້ຳຂອງລົງຫຼາຍແລ້ວມື້ນີ້ ນ້ຳຂອງແຫ້ງຫຼາຍແລ້ວ. ໂອ້ ພີ່ນ້ອງ ໃຕ້ພຸ້ນຈະມີຮ້ານອາຫານ ເຮືອນແພ ນີ້ຈະແມ່ນແມ່ນ້ຳຂອງ. ມື້ນີ້ກໍຄືວ່າມັນຂຶ້ນກາງແຫ້ງຫຼາຍແລ້ວ. ນີ້ໄປເບິ່ງ ເລາະເບິ່ງແຄມນ້ຳຂອງກັນມື້ນີ້. ໂອ້ ຍັງມີຄອກງົວມີຄວາຍຢູ່ນີ້ລະ ງົວຄວາຍເອົາໄປກິນເຮັດຫຍັງນີ້ນະ ຄືວ່າປ່າດອນຊາຍລ້າໆ ຍັງມີງົວມີຄວາຍ. ໃຫ້ມັນກິນຫຍັງຄວາຍນີ້ນະ ມັດໄວ້ນີ້ນະ. ນີ້ ມີຄວາຍຢູ່ນີ້. ໄປມອງບໍ່ໄດ້ ຂີ້ຢ້ານມັນຊົນ. ມັດ ເຂົາຈະມັດໄວ້ແລ້ວລະ. ອັນນີ້ເຂົາຈະແມ່ນເຂົາເຮັດກັນເຈື່ອນ ຍັງບໍ່ທັນໄດ້ແລ້ວເທື່ອພີ່ນ້ອງ. ປີນີ້ບໍ່ທັນແລ້ວດອກຕິ. ຄືວ່າປີນີ້ກະມີນາເມສາເຂົ້າມາແລ້ວ ຍັງບໍ່ທັນແລ້ວຊ້ຳດອກ. ປາດ ດອກຂີ້ຊາຍ ຂີ້ຊາຍຮ້ອນຕີນພີ່ນ້ອງ. ເຫັນຄວາຍຢູ່ນີ້ສອງໂຕ. ນີ້ເຂົາມັດໄວ້ຫຍັງ ມັດໄວ້ນີ້ ສອງໂຕ ບໍ່ໄດ້ມີຫຍ້າມີຄາມາຫຍັງ. ນີ້ ຄວາຍສອງໂຕມັດໄວ້ຊື່ໆ ແລ້ວບໍ່ມີຫຍ້າໃຫ້ກິນ. ໂອ້ ເຂົາມາລ້ຽງຢູ່ແຄມນີ້ ແລ້ວເຂົາໄປມັດໃສ່ນ້ຳໄວ້. ອັນນີ້ຈະແມ່ນເຂົາເຮັດກັນເຈື່ອນ ແລ້ວບໍ່ໄດ້ເຮັດເທື່ອພີ່ນ້ອງ ກຳລັງນັ້ນມາ ກຳລັງເຮັດແປງ ເຮັດຈົກເຮັດທາງໄປ. ເບິ່ງເດັກນ້ອຍຫຼິ້ນນ້ຳ ປາດ ຄວາມສະໜຸກສະໜານຂອງເດັກນ້ອຍຫຼິ້ນນ້ຳ. ສະຖານທີ່ນີ້ຄືຢູ່ເມືອງຊະນະຄາມ ແຂວງວຽງຈັນ. ລ້ຽວຄືນຫຼັງ. ເດັກນ້ອຍກຳລັງອາບນ້ຳ. ໄປໂດດນ້ຳໃຫ້ເບິ່ງແດ່. ໂອ້ ເດັກນ້ອຍອາບນ້ຳເຖາະພີ່ນ້ອງ. ພຸ້ນນະ. ພຸ້ນນະ ເຂົາອີໄປຍ່ວງເທິງພຸ້ນເບິ່ງ. ເອົາ ຖ່າຍຮູບເອົາເດ້ ເອົາ ຖ່າຍຮູບເອົາເດ້. ໜຶ່ງ ສອງ ສາມ. ເບິ່ງ ອີໄປຢູ່ພຸ້ນ ຖ່າຍເອົາເດີ ໂດດນ້ຳເດີ. ເດັກນ້ອຍກຳລັງໂດດນ້ຳພີ່ນ້ອງ ອາບນ້ຳ ບໍ່ຢ້ານນ້ຳ ແບບວ່ານ້ຳຂອງເຂົາບໍ່ຢ້ານແລ້ວ. ບາງເທື່ອລອຍຂ້າມໄປຝັ່ງນັ້ນພຸ້ນນະ. ໂອ້ຍ ບໍ່ເຫັນດອກເນາະ. ມາໂດດຝັ່ງນີ້ມາ ມາພີ້ ມາໂດດພີ້ ຫຍັບມາພີ້. ເອົາ ເອົາ ໜຶ່ງ ສອງ ສາມ. ຄວາມສະໜຸກສະໜານຂອງເດັກນ້ອຍອາບນ້ຳຂອງ ບໍ່ຢ້ານເລີຍອະ. ໂທ້ໆໆ ພີ່ນ້ອງເອີຍ ມັນຈະເຢັນແທ້ວະ. ເລິກຢ່າງບໍ່ຮຽງ ບໍ່ເຫິງເລີຍນະ ເລິກນະ. ການໂດດຝາຍນັ້ນໂດດຝາຍນີ້ ຄວາມສະໜຸກສະໜານເນາະ. ຄິດເຫັນຕອນເປັນເດັກນ້ອຍ. ເອົາ ໂດດອີກ ໂດດອີກ. ນ້ຳເລິກບໍ່? ນ້ຳຍັງເຫິງບໍ່? ບໍ່ເຫິງ. ປາດໂທ້ ຍັງບໍ່ເຖິງເລີຍລະ ນ້ຳນະເລິກ. ໜຶ່ງ ສອງ ສາມ ສີ່ ໄປ ເຫັນວ່າ. ເອົາ. ໜຶ່ງ ສອງ ສາມ ສີ່ ຫ້າ. ໂອ້ ເກັ່ງ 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 ເກັ່ງ. ໂອ້ຍ ນ້ອງເອີຍ ນ້ຳນະກວ້າງ ກວ້າງດີນະ ບໍ່ຢ້ານເລີຍ. ຂຶ້ນໄປເທິງນີ້ກໍແມ່ນ ເຮັດກັນຈຽນຄືກັນ ແຕ່ນີ້ ອັນນີ້ກໍເຮືອນເກົ່າຂ້ອຍກັນຈຽນ. ຂອງຫີນຍັງມາໃຊ້ເບິດແລ້ວ ແຕ່ບໍ່ໄດ້ເຮັດເທື່ອ ຄືວ່າເຮັດໄປໄດ້ຫຼາຍເຕີບແລ້ວ. ຍາມຫີນກໍເອົາມາຫີນມາໃສ່ແລ້ວເດ້ ນີ້ກໍມາຫີນໃສ່ແລ້ວ. ຂຶ້ນໄປເທິງພຸ້ນ. ໂອ້ ມື້ນີ້ແຈ່ມ ອາກາດແຈ່ມແຈ້ງດີ ເພາະວ່າສວຍ ສວຍຕອນ 1 ໂມງ. ແຕ່ເໜືອກໍບໍ່ມີຜູ້ມີຄົນ ພີ່ນ້ອງເອີຍ. ນີ້ຕອນສວຍ ມີແຕ່ເດັກນ້ອຍອາບນ້ຳຢູ່ນີ້. ຈະໃຫ້ພີ່ນ້ອງເບິ່ງ ເຮັດກັນເຈື່ອນ ເຂົາກຳລັງເຮັດກັນເຈື່ອນໃໝ່. ຈັກປີໃດອີກແລ້ວເນາະພີ່ນ້ອງ. ນ້ຳຂອງ ຄັນນ້ຳຂອງແຫ້ງປານນີ້ກໍຫາກິນກໍງ່າຍຢູ່ ກວາດມົ້ງແກ່ມົ້ງຄືລຸງແຊມອະ ແກ່ມື້ນັ້ນກໍໄດ້ກິນຢູ່ພີ່ນ້ອງ. ຄັນນ້ຳຂອງແຫ້ງປານນີ້ ເມື່ອນ້ຳຂອງມັນຫຼາຍ ກໍເລີຍບໍ່ມີບ່ອນແກ່ ແລ້ວກໍບໍ່ໄດ້. ມື້ນີ້ນ້ຳຂອງແຫ້ງຫຼາຍ ແລ້ວມີບ່ອນແກ່ຢູ່ ຄັນມາກໍໄດ້ຢູ່ຕອນແລງ. ເບິ່ງເດີ. ພີ່ນ້ອງ. ເອົາ ຄວາຍກັບມາ ຄວາຍຍັງຄືເກົ່າ ມັນກໍຍັງຮ້ອນຫຼາຍພີ່ນ້ອງ ແມບນ້ຳແລ້ວກໍມາຂຶ້ນບົກ. ເດ້ ກຳລັງຕອນສວຍມັນແຈ່ມເດ້ ແຈ້ງເດ້ ຕອນສວຍຕອນທ່ຽງ. ເອົາ ຄລິບນີ້ກໍຊິຈົບຄລິບແຕ່ພຽງເທົ່ານີ້ກ່ອນເນາະພີ່ນ້ອງ ພາກັນໄປເບິ່ງຄລິບໃໝ່ ຄລິບຕໍ່ໄປ. ຄລິບນີ້ລຸງແຊມຂໍຈົບຄລິບສ່ຳນີ້ກ່ອນ ພໍ້ກັນຄລິບໜ້າຄລິບໃໝ່. ອັນນີ້ແມ່ນຄລິບເຮັດວ່າ ຄົນເດັກເຂດນີ້ກໍເປັນເຂດອັນຂອງແມ່ນ້ຳໂຂງ ກໍມັນຂຶ້ນຫຼາຍມື້ນີ້ນະ ບໍ່ຂຶ້ນຫຼາຍມື້ນີ້ນະ ບໍ່ຄືມື້ວານນີ້ ມື້ວານນີ້ຂຶ້ນຫຼາຍ ມື້ນີ້ກໍຄືທຳມະດາຢູ່ ວ່າມັນແຫ້ງລົງຫຼາຍແລ້ວ ຫາກົບຫາກິນໄດ້ສະບາຍຢູ່. ເອົາ ຄລິບນີ້ກໍລຸງແຊມກະຊິຈົບຄລິບນີ້ເນາະພີ່ນ້ອງເນາະ. ພົບກັນຄລິບໃໝ່ ຄລິບຕໍ່ໆໄປ. ຄລິບນີ້ລຸງແຊມຂໍກ່າວຄຳວ່າສະບາຍດີ.